ສະບາຍດີພໍ່ແມ່ພີ່ນ້ອງ ຄລິບສອງເນາະ ຫຼັງຈາກທີ່ບ່າວນົງໄດ້ໄປເອົາໝໍສູດມາ ເຊິ່ງກະໄປເອົາພຸ້ນຢູ່ບ້ານໃຕ້ ພໍ່ແມ່ພີ່ນ້ອງ ບ່າວນົງກະໄດ້ເປັນໜ້າທີ່ວ່າຊັ້ນເຖາະ ໄປຮັບໝໍສູດມາ ເພາະວ່າໝໍສູດຜູ້ສູດເຮືອນນ້ອງແດງວານນີ້ ບໍ່ມີຜູ້ໃດໄປເອົາ ພໍ່ແມ່ພີ່ນ້ອງນະ ບໍ່ມີລົດໄຖ ກະບໍ່ມີລົດໄຖນີ້ແຫຼະພີ່ນ້ອງ ແລ້ວມັນກະໄກ ເຮັດໃຫ້ທາງນີ້ກະຫຍຸ້ງຍາກ ໂອ້ ຕະ ວຸ່ນວາຍຂຶ້ນເຮືອນສາວພອນວິໄລ ພໍ່ແມ່ພີ່ນ້ອງນະ. ເອົ້າ ໄປເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ ບັນຍາກາດ. ບັດນີ້ກະໄປເບິ່ງບັນຍາກາດນຳກັນວ່າເປັນຈັ່ງໃດ ທາງເທິງເຮືອນມີຄົນຫຼາຍບໍ່? ອໍ ຕົກເຕັມເລີຍ ລົ້ນເຮືອນເລີຍ ພໍ່ແມ່ພີ່ນ້ອງ ລົ້ນອອກມາເລີຍ. ໂອ້ ຄົນເຕັມເລີຍ ພໍ່ແມ່ພີ່ນ້ອງ. ຄືຊິຂຶ້ນບໍ່ໄດ້ແລ້ວພີ່ນ້ອງ. ໂອ້ ມີແຕ່ໝໍ ທ່ານໝໍເພິ່ນສູດທາງເທິງເນາະ ກະດຽວເຮົາຄ່ອຍອັນນັ້ນໄປພີ່ນ້ອງ ຄ່ອຍຂຶ້ນໄປຈັກໜ້ອຍ ບັດເພິ່ນສູດແລ້ວໄປພີ່ນ້ອງເນາະ. ເມື່ອກີ້ກະເພື່ອຊິໄດ້ທ່ານໝໍສູດກະກອມເພິ່ນຄັກແນ່ ເພື່ອເພິ່ນຊິມາ ເພາະວ່າເພິ່ນກະວ່າບໍ່ເຄີຍ ແຕ່ວ່າຍັງບໍ່ຊຳນານປານໃດ ກະເລີຍກ່ອມເພິ່ນມາຊະ ເພິ່ນວ່າ ເອົາຕຳລາ ຄັນເອົາຕຳລານະເພິ່ນມາໄດ້ ເພິ່ນນະ ກະເລີຍວ່າ ເອົາຕຳລາກະຕຳລາ ຈັ່ງໃດມັນຈຳເປັນແລ້ວເດ້ ມັນຈຳເປັນແລ້ວ ກະເລີຍເອົາໃຫ້ເພິ່ນສູດຊະ ສູດ ເອີ້ນວ່າສູດຂວັນຂຶ້ນເຮືອນໃໝ່ວ່າຊັ້ນເຖາະ ພີ່ນ້ອງ ກະບໍ່ໄດ້ສູດຫຍັງຫຼາຍດອກເນາະ ວ່ານ້ອງກະບໍ່ຈັກຊິເວົ້າຄືກັນ ມັນບໍ່ມີ ມັນຈຳເປັນແລ້ວເດ້ ວ່າຫາໃສກະບໍ່ໄດ້ ຜູ້ສູດໄດ້ກະຢູ່ໄກ ແລ້ວກະລຳບາກໃນການໄປການມາເນາະ. ໂຕ ຍາດຕິພີ່ນ້ອງເພິ່ນເຕັມເລີຍ ພີ່ນ້ອງ ເຕັມເຮືອນ ອັດແໜ້ນເລີຍ. ບ່າວນົງກະຊິນັ່ງຖ້າຢູ່ລຸ່ມກ່ອນໃຫ້ພີ່ນ້ອງ. ສະບາຍດີແປງ. ອາກາດໜາວນະມື້ນີ້ເນາະ. ຄືໄດ້ໃສ່ເສື້ອກັນໜາວມື້ນີ້ ຮະ ຄືໄດ້ເສື້ອງາມແທ້ ປາດໂທ້ ໂອ້ຍ ໃສ່ໝວກໃຫ້ພ້ອມ. ອ້າວ ຢູ່ບໍ່ໜາວມື້ນີ້ ຮະ? ອ້າຍຂາວໄດ້ຢູ່ໃສ ອ້າຍຂາວ? ຢູ່ເຮືອນ ຢູ່ເທິງເຮືອນໃໝ່ພຸ້ນບໍ່? ເຈົ້າຄືບໍ່ຂຶ້ນນຳຊັ້ນ ເຈົ້າຂອງເຮືອນ? ເອົ້າ ຄືວ່າຕໍ່ ເຂົາຊິຜູກແຂນໃຫ້ເຈົ້າເດ້. ເຈົ້າບໍ່ແມ່ນເຮືອນນີ້ບໍ່? ເຈົ້າບໍ່ແມ່ນລູກເອື້ອຍພອນບໍ່? ເຈົ້າກໍຕ້ອງຂຶ້ນໄປເບິດໄດ໋ ເຈົ້າຂອງເຮືອນ. ເຂົາຊິຊັດເດ້ ເຂົາຊິຊັດໃຫ້ພະພ້ອມ. ນັ້ນ ສຽງອາຈານໝໍມັນກຳລັງສູດໃຫ້ພີ່ນ້ອງ. ອ້າຍແປງກໍມີແຕ່ໝູບເລີຍນີ້. ເຫັນວ່າໄດ້ເສື້ອງາມກໍໄດ້ ເອີຍ ກໍຊິອາບນ້ຳບໍ່ໄດ້ແລ້ວ ຕາມເບິ່ງອາກາດໜາວແຮງ. ຈັກໜາວບໍ່ໜາວເນາະ ຄືນນີ້ ປາດ ລົມ ທັງລົມທັງໜາວນະ. ລົມແຮງບໍ່ຄືນນີ້ແປງ? ລົມແຮງຄືຢູ່ເຮືອນຂ້ອຍບໍ່? ໂອ້ຍ ເສື້ອອ້າຍປອງເພິ່ນ. ສຽງສູດທ່ານໝໍ ຄືກັບອັນສຽງສູດບຸນພະເວດຈັ່ງຊີ້ນະ. ສຽງສູດບຸນພະເວດກໍເປັນແບບນີ້ແຫຼະ. ໂອເຄ ພໍ່ແມ່ພີ່ນ້ອງ ດຽວຂຶ້ນໄປທາງເທິງດີກວ່າ ວ່າເພິ່ນກຳລັງຜູກຂໍ້ຕໍ່ແຂນ ວິພອນວິໄລຢູ່. ໂອ້ ຄົນຫຼາຍແທ້ພີ່ນ້ອງ ເຕັມເລີຍ. ໂຕ ບັນຍາກາດອົບອຸ່ນເດ້ ຍາດຕິພີ່ນ້ອງ. ໂອ້ ເຂົ້າມາ ເຂົ້າມາ ເຂົ້າມາ. ໂຕ ເພິ່ນກໍໄດ້ຜູກຂໍ້ຕໍ່ແຂນ ນະ ຂະນະນີ້ ໃຫ້ພີ່ນ້ອງ. ຊິຜູກແຂນສາວພອນວິໄລ ບໍ່ໄດ້ຫຼາຍດອກເນາະ 20,000 ກີບ 20,000 ກີບ. ແປັບໜຶ່ງເດີ ປ້າເພິ່ນຊິຜູກໃຫ້ກ່ອນເນາະ. ໃຈເຢັນໆເດີ. ນີ້ 20,000 ກີບ. ຜູກບໍ່? ໂຕ ມາເດີ. ພີ່ນ້ອງນີ້ບໍ່ຢູ່ຊ້ຳ ບໍ່ຢູ່ ຢູ່ເຂົາວ່າ ໂອ້ຍ ໂຕ ຍັງ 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 ເອົາໄວ້ທີຫຼັງກ່ອນ. ຊ່ວຍເຫຼືອລະອອນຊູເດີ ແພງມາໜ້ອຍ ຍົກນຳປີເດລະກ່ອນເດີ ເດີ ປະສຸກ ລ່ຳລວຍ ລ່ຳລວຍ. ບັນຍາກາດທາງໃນ ມີແຕ່ຜູ້ໃຫ້ບໍ່? ແປັບໜຶ່ງເດີ. ສາທຸ ເອົາໄວ້ໃນຝ່າມືກໍໄດ້. ບໍ່ເປັນຫຍັງດອກ. ສຸຂະພາບເຂັ້ມແຂງໝັ້ນຍືນ. ໂດຍ ປອດໄພເດີ. ສາທຸ. ເຮັງໆ ລວຍໆ ລວຍໆ. ເອົາແມ່ ເອົາ ຕົວນີ້ໃຫ້ຕົວນີ້ ເອົາ ປາດຖະໜາສິ່ງໃດໃຫ້ດັ່ງປາດຖະໜາເດີ ສຸຂະພາບເຂັ້ມແຂງ ພະຍາດໂລຄາຫາຍ. ໂດຍ ເຮັງໆ ລວຍໆ. ໂດຍ ສາທຸ. ໂອ້ຍ ຕິດແມ່ຄັກ ຕິດແມ່ແດ່. ເພິ່ນກໍໄດ້ຈ້ຳຜີໃນບ້ານນັ້ນແຫຼະ ຈ້ຳເຈົ້າທີ່ເຈົ້າທານ ເຈົ້າບ້ານເຈົ້າເມືອງຕອນນີ້ນະ. ສາທຸ ສາທຸ ຢູ່ດີມີແຮງເດີ. ໂອ້ ເອື້ອຍແດງຢູ່ພີ້ເດີ ພີ່ນ້ອງ. ຕ້ອນຮັບປີໃໝ່ເດີ. ໃສ່ເດີເອື້ອຍລອຍ ພຸ້ນ ພຸ້ນ. ແລ້ວອາຈານ ແລ້ວໂຕກໍຍົກ ແຕ່ວ່າ ເດີ ເດີ ສູດອາຈານນະ. ນ້ອງເຕັມ ນ້ອງເຕັມກະມາເພິ່ນນະ. ໄປນັ່ງເອງຄັກຈະຊິຕາຍ. ບໍ່ເປີດ ບໍ່ເປີດປ່ອງຢ້ຽມເນາະ. ບໍ່ໄດ້ເບິ່ງເອງຈະມາອັບຢ້ຽມກໍບໍ່ໄດ້ ຢ້ຽມຈົນບໍ່ໄດ້ຈູດບໍ່ໄດ້ ຄືບໍ່ໄດ້ ບໍ່ ແຕ່ວ່າຄືບໍ່ຈູດ ແລ້ວແຕ່ວ່າລາວກໍບໍ່ໄດ້ເຮັດ ນ້ອງໄກ່ ນ້ອງເປັນຄົນຕົ້ນເຂົ້າຕົ້ນເສົາ ຫາຂີ້ເຖົ້າ. ມີໄດ້ເລີຍ ເມົາ ເມົາ ເມົາແຕ່ເຊົ້າເລີຍເນາະ. ໂອ້ຍ ແຕ່ຄືນ ສະຫຼອງກັນແຕ່ຄືນນີ້ນະ. ແຍກຍ້າຍກັນເລີຍບາດ ຈົບພິທີແລ້ວບັດນີ້. ດີ ດີ ຮຽບຮ້ອຍ. ສະຫງັດເລກດາລະໄປຕະໄບເດີ. ມື້ນີ້ວັນຫຍັງມື້ນີ້? ມື້ນີ້ວັນສຸກເບິດມື້. ອັນແລ້ວ ຊັ້ນ ເດັດ ໃຫ້ເອື້ອຍພອນນອນເວັນເດີ ໃຫ້ລາວນອນເບິດມື້ຫຼັງ. ແມ່ນໆ ຊິໄດ້ຝັນດີ. ຈານໄດ້ຈານນະ ປະມານນັ້ນ. ຈັ່ງວ່າ ໜ້າຈະເຮັດຢູ່ເທິງແຫຼະ. ໃຜເປັນຄົນເຮັດ? ຜູ້ໃດເນາະ ສາວແດງບໍ່? ແດງນະເດ້ ນີ້ແດງນະເດ້. ອັນນ້ອງເພິ່ນເດ້. ຍັງດີແລ້ວ ໂອ້ ນ້ອງກໍຢູ່ນີ້ ອາຈານກໍພອນຢູ່ໃນຫັ້ນ ບໍ່ແມ່ນງ່າຍ. ຍາດຕິພີ່ນ້ອງ ເຖົ້າແກ່. ໂອ້ຍ ຍັງບໍ່ທັນຜູກແຂນເອື້ອຍພອນ. ຂຶ້ນມາເທິງວ່າເອື້ອຍພອນຊິຜູກແຂນໃຫ້ນີ້. ຮະ? ເອົາມາແມ່ ຊິຜູກນີ້. ຂຶ້ນມາເທິງ. ຜູກແລ້ວກໍແກ້ເລີຍບໍ່? ນີ້ລະ ໂອ້ຍ ເຈົ້າຫັ້ນບໍ່ຜູກແຂນຫຼານຢູ່ທາງຫຼັງ. ໃຫ້ໄອ້ສະມິງນັ້ນໃຫ້ຢູ່ມື້ກີ້ນີ້ ຈັກວ່າຢາກກິນຂະໜົມບໍ່ຈັກ. ອ່ະ ບັນຍາກາດຕອນນີ້ກະຖືວ່າຄຶກຄື້ນ ເລີກພິທີແລ້ວທ່ານຜູ້ຊົມ ເລີກພິທີ ອັນຊິໄດ້ອຳລາພາຈາກພີ່ນ້ອງກັນ. ຜູ້ໃດມາ ພໍ່ແມ່ພີ່ນ້ອງ ຜູ້ໃດມາ ຜູ້ໃດມານໍນີ້? ຫາກໍຊິມາຮອດເດ້ເພິ່ນນີ້. ໂອ້ ສະບາຍດີ ສະບາຍດີ. ແລ້ວແຫຼະ ແລ້ວແລ້ວ ແລ້ວກໍຜູກທີຫຼັງກໍໄດ້ຢູ່ເນາະ ເນາະ. ແມ່ນຢູ່ເທິງ ໂທຫາກໍບໍ່ຮັບ ຄາຢູ່ຕິ ຄາວຽກ. ອາຈານ ຮະ? ຂອງແຊບກໍສ່ຳນີ້ແຫຼະ. ຂອງແຊບບໍ່ ຂອງດີມີໜ້ອຍເນາະ. ແມ່ນ ຂອງດີມີໜ້ອຍ ຈັ່ງຕິດໃຈ. ເພິ່ນຊິໄດ້ມາເລີຍໆ ຍົກໃຫ້ບາດດຽວກໍໝົດ. ອັນທີ່ເອົາເມຍໄປເຈີສຳພາດໄດ້ກໍເພາະເຮັດປະທານຕີຕາ. ຂອບໃຈ. ເບິ່ງຄົນຂີ້ໄຫ້ນີ້ ເອີຍ ເບິ່ງໄກໆເລີຍ. ໄກ່ແມ່ເອີຍ ເລີຍຍອມ ເມຍກໍລະ ເຮົາພຽງເອຍນະ. ອ້າວ ຊຸບໄກ່ ຊຸບໄກ່ກໍຊຸບເດີ. ໃຜຝີມືດີ ຊຸບໂລດ ມາ ມາ. ຮະ ຊິຜູກໃຫ້ອີກ. ໄລຟ໌ສົດນຳ ຜູກນຳ. ອ້າວ ໂອ້ຍ ຢ່າພາ ຢ່າພາ ຢ່າພາ. ສາວພອນ ຮະ ເຮັດເຊົາແທ້ ເຮືອນໃໝ່ວັນເສົາ. ເອົາແລ້ວ ຍິ້ມແຍ້ມແຕ່ແມ່ ຂຶ້ນເຮືອນໃໝ່ເດ້ ບໍ່ແມ່ນ. ແມ່ຍິ້ມ ແມ່ຍິ້ມ ແມ່. ເຮັດຫຍັງນີ້ ຢາກໄດ້ຜົວແລ້ວ. ເອົາແລ້ວ ອໍ ຄິດຈະຜູກແຂນ. ໂອ້ຍ ຢູ່ດີມີ ໃຫ້ກວ່ານີ້ຕິ ເອົາ ໃຫ້ກວ່ານີ້ດີກວ່າເກົ່າໄດ້ ຢູ່ດີມີແຮງໄດ້ ບາດນີ້ໄດ້ ໃຫ້ໄດ້ເມຍເຖາະ. ງາມເດ້. ອັນນັ້ນງາມໆ ມີແຕ່ວ່າຜູ້ສາວເລີຍຢາກໄດ້ເມຍງາມນະ. ຍັງໆ ມາ ມາ ຊິຜູກໃຫ້ເຈົ້ານີ້. ມັນກໍໄດ້ຢູ່ແລ້ວເອີຍ. ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ຂຶ້ນເຮືອນໃໝ່ແລ້ວກໍໄດ້ ໃຫ້ໄດ້ເຮືອນຫຼັງນີ້ໃຫ້ຄ້ຳໃຫ້ຄູນ ໃຫ້ມັ່ງໃຫ້ມີ ຫາຜົວກໍໃຫ້ໄດ້ໄວໆຊະ. ຈັກສາມຄົນເດ້. ວ້າຍ ມັນກໍບໍ່ໄຫວ. ຊິຜູກໃຫ້. ອ່ະ ໄປພີ່ນ້ອງ ຜູກໃຫ້ລາວກໍໄດ້ ລາວໃຫ້ ກໍໄດ້ຜູກຂໍ້ຕໍ່ແຂນເອື້ອຍເພິ່ນຮຽບຮ້ອຍ. ກໍຖືວ່າຈົບພິທີໃນການຜູກແຂນໃນມື້ນີ້ນະ ກໍຖືວ່າບ່າວນົງຊິອຳລາພາຈາກໃຫ້ພີ່ນ້ອງໄປພຽງເທົ່ານີ້ກ່ອນນະ. ກໍຫຼັງຈາກທີ່ບ່າວນົງກໍບໍ່ໄດ້ເຂົ້າໄປທາງໃນເມື່ອກີ້ ກໍຖືວ່າຄົນມັນຫຼາຍພໍສົມຄວນ ມັນກໍເລີຍແອອັດແດ່ ບ່າວນົງກໍເລີຍຢູ່ທາງນອກ ກໍບໍ່ເປັນຫຍັງ ພໍ່ແມ່ພີ່ນ້ອງເນາະ. ກໍຊິອຳລາພາຈາກພໍ່ແມ່ພີ່ນ້ອງໄປພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຄົນສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ມື້ນີ້ບ່າວນົງຂໍອຳລາພໍ່ແມ່ພີ່ນ້ອງກ່ອນເດີ. ຂໍຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ. ຕ່າງປະເທດກະຖືວ່າເປັນວັນຜ່ານວັນຄຣິສມາດ ຂໍໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງໃນວັນປີໃໝ່ຄຣິສມາດເນາະ ພໍ່ແມ່ພີ່ນ້ອງ. ເອົາ ຂອບມຸກຂອບໃຈ ຂອບພະຄຸນຫຼາຍໆ.